ຍິນດີຕ້ອນຮັບເຂົ້າສູ່ Channel Honey Biker. ຫຼັງຈາກທີ່ຫ່າງຫາຍກັນໄປດົນ ກະດົນເຕີບມາແຫຼະ ບໍ່ໄດ້ລົງຄລິບເປັນປີລະ ບໍ່ແມ່ນ 2 ປີ ຖ່າຍໄປແມ່ ຖ່າຍໄປກ່ອນ ເອົານີ້ເບິ່ງ ລຸກມາ ລຸກມາ ຖ່າຍຄລິບເຮັດວຽກເຮັດງານກັນໄປເວີຍ. ກະຄືທີ່ເຫັນໄປໃນຄລິບວິດີໂອເປີດຄລິບແຫຼະເນາະ ອຸດສ່າລົງທຶນມ້າງອອກມາໃຫ້ເບິ່ງ ລົງທຶນໄປຫາເດນີ້ ປະກອບສະແລງມາມ້າງອອກມາໃຫ້ເບິ່ງເນາະ. ອັນນີ້ກໍຄືຫຼາຍຄົນກໍອາດຈະຮູ້ລະວ່າແມ່ນຫຍັງ ກໍຄືກັນລົ້ມ ຫຼືວ່າແຄສບາແຫຼະ ໃສ່ນີ້ ກັນແຂ້ງເຄື່ອງແຂ້ງຫຍັງ. ຫຼາຍຄົນເນາະອາດຈະສົງໄສເນາະ ຫຼາຍຄົນຖາມແລ້ວວ່າ ຊື້ມາມັນໃສ່ຈັ່ງໃດ ບໍ່ຮູ້ວ່າຊິໃສ່ເນາະ ແຕ່ວ່າລົງທຶນເລີຍ ຖອດອອກມາ ພໍດີຊິມາເຮັດຄລິບໃຫ້ທ່ານຜູ້ຊົມເບິ່ງນະ. ຫຼັງຈາກທີ່ເຮົາໄປຊື້ມາເນາະ ຊື້ມາມັນກໍຈະມີ ອັນນີ້ບໍ່ກ່ຽວເດີ ອັນນີ້ແມ່ນໄຟບ່ອນຈັບ ໄຟຕັດໝອກ ບໍ່ກ່ຽວອັນນີ້. ອັນນີ້ເຮົາຊື້ມາມັນກໍຈະໄດ້ແຄສບາມາສອງອັນ ລະກິ່ງ ແລ້ວກະອັນດຳໆນີ້ ຫຼາຍຄົນກໍອາດຈະບໍ່ຮູ້ວ່າມັນແມ່ນຫຍັງ ເທື່ອກໍແກ່ງຖິ້ມໄປແລ້ວ ເຮົາຈະມາຮູ້ກັນວ່າມັນໃສ່ຢູ່ໃສອັນນີ້. ແລ້ວມັນກໍຈະມີພວກນັອດພວກແໜ້ນເດີ ເຂົາກໍໃຫ້ມາເບິດຫັ້ນແຫຼະ. ດຽວບັດນີ້ເຮົາຊິມາເບິ່ງວ່າມັນຊິໃສ່ຈັ່ງໃດເນາະ. ເອົາມາ ມາພີ້ ຖ່າຍພີ້. ໂອ້ຍ ເນາະ ເຮົາຊິໃສ່ເນາະ ມັນຈະມີນັອດຕົວໜຶ່ງເນາະ ຢູ່ ຄັບ ອັນເກົ່າເນາະ ມັນຈະມີນັອດຕົວໜຶ່ງຫັນຢູ່ນີ້ ເຮົາກໍໝາຍອອກ ເໝືອນເດີມ ຢູ່ສະວິງອາມນັ້ນແຫຼະ ນັອດຈ້ອງສະວິງອາມໃສ່ກັບຕົວລົດນະ. ເຮົາກໍ ເນີ້ຍ ມັນຈະມີແກນເຂົາເຈົ້າແຖມມາໃຫ້ ອັນນີ້ຕອກໃສ່ລຽບຮ້ອຍລະ ອັນນີ້ແມ່ນແກນເກົ່າມັນເນາະ. ສົມມຸດວ່າອັນນີ້ແມ່ນແກນໃໝ່ຊະ ແລະ ອັນນີ້ແມ່ນແກນເກົ່າ ເຮົາກໍໃສ່ເລີຍ ຕົວນີ້ເລີຍເນາະ ສົ່ງ ຕອກ ຕອກ ຕອກໄປ ແຕ່ເວລາຕອກລະວັງເດີ ອັນໃສ່ຜູ້ໃດຜູ້ໜຶ່ງກໍໄດ້ ໂຈມນີ້ໄວ້ ບໍ່ໃຫ້ມັນຕົກ ຈັກໜ້ອຍຕົກມາແລ້ວຊິງານຫຍຸ້ງ. ເຮົາຕອກ ຕອກ ຕອກ ສົ່ງໄປຈົນຕົວນີ້ອອກມາເນາະ. ຫຼັງຈາກນັ້ນເນາະ ຕົວນີ້ອອກມາແລ້ວ ເຮົາກໍມາຫັນນີ້ ຈະມີ ຫັນນັອດຕົວດຽວນີ້ພໍລະ ຫັນຫຼາຍ. ປ່ຽນກັນບໍ່ ໃຫ້ເຂົາມາຖ່າຍ. ຫຼັງຈາກນັ້ນເນາະ ແມ່ນລະ ລວມນີ້ ໂອ້ ບໍ່ແມ່ນ. ຫຼັງຈາກນັ້ນເຮົາກໍໃສ່ເລີຍນີ້ ໃສ່ ພໍແລ້ວ ດຽວບໍ່ຟ້າວໃສ່ຕົວນີ້ ດຽວເຮົາຊິມາໃສ່ຕົວນີ້ກ່ອນ. ຫຼາຍຄົນກໍອາດຈະບໍ່ຮູ້ວ່າມັນໃສ່ຢູ່ໃສເນາະ ມັນຈະມີຮູນັອດຢູ່ກ້ອງນີ້ ນະ ມາຖ່າຍເບິ່ງດູ ມີຮູນັອດຢູ່ກ້ອງ ກ້ອງນີ້ ຖ່າຍເຂົ້າໄປ ເຫັນບໍ່ ຈະມີຮູນັອດຢູ່ກ້ອງນີ້ເນາະ. ເຮົາກໍເອົາໃສ່ເລີຍ ມັນເປັນນັອດຂາຄ້ຳມາແຫຼະ ແຕ່ວ່າເຂົາເຈົ້າບໍ່ໃສ່ຂາຄ້ຳໃຫ້ ເຮົາກໍຫັນໃສ່ເລີຍ ເອົາອອກມາກໍໄດ້ ເມຍກ້ອງຫັ້ນນະ. ໂອເຄ ຫັນໃສ່ ມັນຈະມີສອງນັອດເນາະ ຫັນຈັບໃສ່ເລີຍ ຫັນບໍ່ຟ້າວຫັນແໜ້ນນະ ຫັນຫຼົບໆໄວ້ກ່ອນ ຫັນຫຼົບໆໄວ້ນະ ນີ້ຮະ ເຮົາຫັນແລ້ວມັນກໍຈະເປັນໜ້າຕາແບບນີ້ ໂອເຄ. ຫຼັງຈາກນັ້ນ ເຮົາກໍເອົາຕົວນີ້ມາໃສ່ ນີ້ ສົບເຂົ້າໄປເລີຍ. ອັນນີ້ເຮົາກໍເອົາເຊື່ອງໄວ້ຫຼັງໄຟລິງມັນນີ້ເນາະ ໃສ່ກ່ອນ ນີ້ ເຊື່ອງໄວ້ຫຼັງໄຟລິງມັນປຶບ ຫັນນັອດໃສ່ ເຈົ້າກໍຈະມີນັອດແຖມມາໃຫ້ນຳກ້ອງ ຖ້າຜູ້ໃດຊື້ມາ ມີຄົບເບິດແຫຼະອຸປະກອນນະ ເຂົາເຈົ້າໃຫ້ມາ. ຮູ້ແຕ່ວ່າເຮົາຊິໃສ່ໄດ້ບໍ່ ແຕ່ອັນດັບແລກທີ່ຂາດບໍ່ໄດ້ເນາະ ກ່ອນເຮົາຊິໃສ່ຫຍັງກໍຢ່າ ຕ້ອງມີກະແຈ ເພາະສະນັ້ນຊອກກະແຈມາກ່ອນ ຫັນໃສ່ ອັນນີ້ຄັນມັນບໍ່ມີມານຳຖົງບໍ່ຕ້ອງຖາມເດີ ເພາະວ່າອັນນີ້ມັນເປັນຂາຈັບໄຟຕາ ບໍ່ກ່ຽວກັບອັນນີ້ ຂາຈັບໄຟຕັດໝອກ ບໍ່ແມ່ນໄຟຕາ ໂອ້ ເວົ້າກໍເວົ້າບໍ່ຖືກ. ເຂົາຫຼໍ່ບໍ່? ເນາະ ແລ້ວກໍອີກເບື້ອງໜຶ່ງຄືກັນ ມາພີ້ ມືກ້ອງນຳມາ ຢ່າຊັກຊ້າ ນຳມາເລັວໆ ນຳມາໄວໆຫັ້ນແຫຼະ. ອັນນີ້ຄືກັນນີ້ ມີນັອດຕົວດຽວ ເຮົາກໍຫັນອອກ ມາ ເອົາຕົວນີ້ໃສ່ ຄືກັນຫັ້ນແຫຼະ ຄືກັນກັບເບື້ອງນັ້ນແຫຼະ. ໂອເຄ ໃສ່ປຶບ ນີ້ ນີ້ຫັນໃສ່ ຫັນໃສ່ຄືນ. ຫັນເຂົ້າໄປ ຫັນແໜ້ນໆໂລດ ຫັນບໍ່ແໜ້ນຂີ້ໄປນຳທາງ ຂຸອອກ ບໍ່ຮັບປະກັນເດ້. ໄປ ດຽວເອົານັອດກ່ອນ. ໂອເຄ ກໍຫັນນັອດນີ້ເຂົ້າໄປ ຫັນແໜ້ນໆ ນັອດຕົວນີ້ກໍຫັນແໜ້ນໆ. ດຽວອັນນີ້ເຮັດໃຫ້ເບິ່ງຊື່ ບໍ່ຫັນແໜ້ນ ດຽວມ້າງຍາກ. ແລ້ວ ຈະມີນັອດຕົວນີ້ເນາະ ເຮົາຈັບຍົກໄດ້ຈັ່ງຊີ້ ນີ້ ແລ້ວທີ່ຮັກມາຟິກກໍໄດ້ ມາຟັກກໍໄດ້. ໂອເຄ ອັນແທ່ງສີດຳໆນີ້ເຮົາກໍຍົກຂຶ້ນ ມາສອດໃສ່ຫູນີ້ ແລ້ວກໍຫັນເຂົ້າໄປ ເຂົ້າໄປ ຮຽບຮ້ອຍ ຫັນໃຫ້ແໜ້ນໆ ແລ້ວເຮົາກໍມາຫັນຢູ່ກ້ອງນີ້ແໜ້ນໆ ກໍຈັບອັນດຳໆນີ້ແຫຼະ ບໍ່ຮູ້ວ່າມັນແມ່ນຫຍັງດອກ ແມ່ນນຳແຫຼະ ຫັນຈັບມັນແໜ້ນໆ ນີ້ ໂອເຄ ນີ້ ແລ້ວເຮົາກໍຈະໄດ້ໜ້າຕາອອກມາແບບນີ້ເລີຍ. ໂອເຄນະ ຖ້າຜູ້ໃດສົງໄສອັນໃດ ບໍ່ເຂົ້າໃຈອັນໃດກໍຄອມເມັນໄວ້ໃຕ້ຄລິບເລີຍເນາະ ດຽວຊິໄປຕອບທຸກຄົນແນ່ນອນ. ແລະຖ້າຜູ້ໃດສົນໃຈ ບໍ່ຮູ້ວ່າຊິໄປຊື້ໃສເນາະ ທັກເຂົ້າມາໄດ້ ດຽວສອນຫາມາໃຫ້ ກໍບໍ່ແພງດອກ ອັນໜຶ່ງກໍ ດຽວແຊັດເຂົ້າມາລົມກັນ ຖ້າວ່າຜູ້ໃດຢາກໄດ້ ດຽວສອນຫາມາໃຫ້ໄດ້ແນ່ນອນ. ຂອບໃຈເນາະ ສຳລັບຄລິບນີ້ກະຈົບກັນພຽງເທົ່ານີ້ເນາະ. ຈັ່ງໃດກໍກົດຕາມ ກົດໄລ ກົດແຊໃຫ້ແດ່ເດີ. ໂອເຄ ບາຍບາຍ. Yeah, she's got some nice long hair, and you know that she's a bad chick. All the boys stare, can't help it, it's a habit.